ອີກ 3 ມື້ກໍຄົບຮອບ 1 ເດືອນທີ່ພອນກັບມາໃຊ້ຊີວິດຢູ່ບ້ານແບບຈິງຈັງ, ຫຼັງຈາກທີ່ໄປໃຊ້ຊີວິດໃນເມືອງໃຫຍ່ເປັນເວລາເກືອບ 10 ປີ, ທັງໄປສຶກສາຮ່ຳຮຽນຫາຄວາມຮູ້, ທັງໄປຊອກຫາເຮັດວຽກຫາປະສົບການ, ແລະກະບໍ່ເຄີຍຄິດວ່າຕົວເອງຈະມີຈຸດອີ່ມໂຕແບບນີ້. ຈາກທີ່ເຄີຍຄິດວ່າຈະບໍ່ມີທາງກັບມາຢູ່ບ້ານ ເພາະວ່າບໍ່ມັກຕາກແດດ, ບໍ່ມັກເຮັດໄຮ່ເຮັດສວນ, ຂີ້ຄ້ານນະ, ມັກຫາເງິນຫຼາຍກວ່າ, ມັກຊີວິດເມືອງໃຫຍ່, ໄປໃສມາໃສກໍສະດວກສະບາຍ, ເຖິງວ່າຈະມີລົດຕິດ ຫຼື ອີ່ຫຍັງຫຼາຍໆ ກໍຮູ້ສຶກວ່າມ່ວນ. ແຕ່ພໍມາຮອດມື້ນີ້ກັບຮູ້ສຶກວ່າ ໄດ້ກັບມາຢູ່ບ້ານແລ້ວໂຄດສະບາຍໃຈ, ບໍ່ຕ້ອງມີໝູ່ຫຼາຍ, ບໍ່ຕ້ອງມີສັງຄົມ, ບໍ່ຕ້ອງໃຊ້ຊີວິດແບບດີ້ນລົນ, ຫ້ອງບໍ່ໄດ້ເຊົ່າ, ເຂົ້າບໍ່ໄດ້ຊື້. ຈາກຄົນທີ່ວ່າມັກຄວາມຈະເລີນ, ມັກແສງສີສຽງ, ມັກເຂົ້າສັງຄົມ, ມັກເຮຮາມ່ວນຊື່ນ, ໃຜຊິໄປຄິດລະວ່າເລື່ອງພວກນີ້ຢູ່ບໍ່ຢູ່ມື້ໜຶ່ງກັບກາຍເປັນເລື່ອງທີ່ໜ້າເບື່ອ ແລ້ວກະເຫັນເປັນເລື່ອງວຸ່ນວາຍທີ່ສຸດ. ທຸກມື້ນີ້ຮູ້ສຶກວ່າຊີວິດຢູ່ໃນຈຸດທີ່ໂອເຄທີ່ສຸດແລ້ວ. ຕື່ນເຊົ້າມາຂອງຢູ່ຂອງກິນກໍໄປຫາຢູ່ສວນຫຼັງບ້ານຂອງແມ່. ແຕ່ລະມື້ລາຍໄດ້ກໍພໍໄດ້ເກັບໄດ້ໃຊ້, ໄດ້ຈາກການຂາຍເຄື່ອງອອນລາຍ ທີ່ໄດ້ທຶນມາຈາກການເກັບເລັກເກັບນ້ອຍຕັ້ງແຕ່ຕອນເຮັດວຽກພຸ້ນແຫຼະ. ລະມື້ນີ້ກໍບໍ່ໄດ້ໄປໃສອີກຕາມເຄີຍ. ຢູ່ບ້ານກໍຝົນຕົກເບິດມື້ ກໍເລີຍໄປຊື້ໜໍ່ກະແສນນີ້ມາແກງ. ໜໍ່ໄມ້ກະແສນນີ້ຖືກໆ 2 ໂລ 25,000 ກີບ. ທີ່ຈິງໜໍ່ຢູ່ສວນແມ່ກໍມີຫຼາຍແຮງ, ແຕ່ວ່າກິນຫຼາຍມື້ແລ້ວບໍ່ຄຶດຢາກ, ຄຶດຢາກແກງໜໍ່ໄມ້ກະແສນ, ກໍເລີຍຈັດເລີຍບາດນີ້. ດັງໄຟຄ້າງຫວດເຂົ້າໄວ້ ກໍມາປອກໜໍ່ໄມ້ກຽມແກງແລງ. ປອກແລ້ວແລ້ວກໍຄ້າງໝໍ້ຕົ້ມໜໍ່ໄມ້ປະໄວ້. ບາດນີ້ໄປຫາໃບຢານາງຢູ່ສວນ. ໃບຢານາງນີ້ກໍແມ່ປູກເອງ ງາມໆ. ຜູ້ໃດຢາກໄດ້ໄປໃສ່ແກງໜໍ່ໄມ້ ມາເດັດເອົາເດີ້. ເກັບໃບຢານາງຢູ່ເພີນໆ ຫຼຽວໄປເຫັນກົກໝາກນາວອີ່ແມ່. ປາດ ຈັ່ງແມ່ນດົກ ມີແຕ່ໜ່ວຍງາມໆ. ຕຳໝາກຫຸ່ງຕ້ອງເຂົ້າແລ້ວແບບນີ້ນະ. ເກັບໃບຢານາງແລ້ວກໍໄປແວ່ອີກສວນໜຶ່ງ ໄປຫາເກັບຜັກຕຳລຶງມາແກງໃສ່. ແຊບໆ ຫາກໍເຄີຍກິນ ແມ່ແກງໃຫ້ກິນລະຕິດໃຈ. ບາດນີ້ໄປຫາເດັດຍອດຕຳລຶງນີ້ເດ ມີແຕ່ຍອດງາມໆເລີຍ. ກົກໝາກເຜັດໝາກເຂືອລາວກໍດົກ ດົກ ງາມໆ. ປູກຫຍັງກໍແມ່ນງາມໄປເບິດ. ໄດ້ແລ້ວບາດນີ້ ເອົາໄປໃຫ້ເອື້ອຍແກງໃຫ້ກິນບາດນີ້. ມື້ນີ້ພອນບໍ່ໄດ້ແກງເອງເດີ້ ເອື້ອຍເປັນຄົນແກງໃຫ້ກິນ. ແຕ່ຮູ້ສຶກວ່າມັນຍັງນ້ອຍຢູ່ ກໍເລີຍອອກມາເອົາຢູ່ນອກອີກຕື່ມ. ບໍ່ໄດ້ລົງຄລິບໃຫ້ຫຼາຍຄົນເບິ່ງຫຼາຍມື້ແລ້ວ, ຊ່ວງນີ້ກໍບໍ່ຄ່ອຍມີເວລາແດ່, ວຽກກໍຫຼາຍໆຊ່ວງນີ້ນະ, ແຕ່ວ່າຄລິບຫັ້ນດອງໄວ້ຫຼາຍແຮງ, ຊິພະຍາຍາມທະຍອຍຕັດລົງໃຫ້ທຸກຄົນໄດ້ເບິ່ງເດີ້. ຂະນະທີ່ພອນເກັບຜັກຕຳລຶງຢູ່ນະ ແມ່ກໍມາເກືອໄກ່ ເບິ່ງແມ່ໄກ່ລາວກຳລັງເປັນຕາຕົ້ມ. ເສັດໂລດ ບາດນີ້ຕົ້ມໄກ່ຕ້ອງເຂົ້າ. ມາຮອດກະເອື້ອຍເກັບໝາກກະບົກກຽມຝາກໃຫ້ອ້າຍ, ອ້າຍກຳລັງຊິກັບເມືອວຽງ. ຕັດພາບມາທີ່ສວນຫຼັງບ້ານລາວກະດອກໄມ້ນີ້ງາມໆ ຈັກເອີ້ນວ່າດອກຫຍັງ. ເບິ່ງແມ້ ດອກງາມແຮງ ເປັນຕາສະອອນ. ນີ້ເດ ສວນຫຼັງບ້ານລາວນະ ມີຄົບທຸກໜໍ່ເລີຍ ຂະໜາດໜໍ່ໄມ້ຊອດກໍຍັງມີ. ໜໍ່ໄມ້ລ້ຽງນ້ອງ ໜໍ່ໄມ້ຫຍັງ ອັນນີ້ບໍ່ຮູ້ຊື່. ຊ່ວງນີ້ເປັນໜ້າຝົນແດ່ ໜໍ່ໄມ້ກໍຊິຫຼາຍແຮງ. ຕັດພາບມາຕອນນີ້ກໍຄືກຽມໝາກບວບ ແລ້ວກໍຜັກໃຫ້ເອື້ອຍໃສ່ແກງ. ມື້ນີ້ບໍ່ໄດ້ແກງເອງຈ້າ ເປັນຜູ້ຊ່ວຍເອື້ອຍ. ເປີດໝໍ້ເບິ່ງ ໝໍ້ກໍຟົດໄດ້ທີ່ແລ້ວ ບາດນີ້ກຽມເອົາຜັກລົງລະໄດ໋. ນີ້ເດ້ທຸກຄົນ ແກງໜໍ່ໄມ້ກະແສນສຸກລະເດີ. ໜໍ່ໄມ້ກະແສນກັບລາບຊີ້ນຄວາຍ ເອື້ອຍເຮັດແຊບໆ. ອາຫານແລງມື້ນີ້ຂອງພອນກະຊິປະມານນີ້ແຫຼະ. ມາເດີທຸກຄົນ ມາກິນເຂົ້ານຳ.